ຂ້ອຍຈະພາບັນດາທ່ານມາເບິ່ງເນາະ ເຮືອນຫຼັງນີ້ຖືວ່າເປັນເຮືອນທີ່ວ່າຢູ່ປ່າພີ່ນ້ອງເນາະ ຢູ່ປ່າ ແຕ່ວ່າເພິ່ນເປັນໝໍ ເພິ່ນເປັນໝໍທີ່ວ່າດັງທີ່ສຸດຢູ່ໃນເຂດນີ້ ໝໍແບບວ່າເປັນໝໍໄສຍະສາດເນາະ. ມື້ນີ້ຂ້ອຍຈະຂໍອະນຸຍາດເພິ່ນ ເພື່ອຈະຂຶ້ນຖ່າຍພາບລວມຂອງເຮືອນເພິ່ນເນາະ ພາບລວມຂອງເຮືອນເພິ່ນ ໃຫ້ບັນດາທ່ານໄດ້ເຫັນໄດ້ຮູ້ວ່າເພິ່ນຢູ່ແບບໃດເນາະ. ອັນນີ້ຖືວ່າເປັນໝໍເດ້ພະເຈົ້າເອີຍເນາະ ໝໍທີ່ວ່າຄົນແຖວນີ້ຖືວ່າໄດ້ມາອາໄສເພິ່ງພາອາໄສເພິ່ນເນາະ ໄດ້ມາເພິ່ງພາອາໄສເພິ່ນ ອັນເຮືອນຫຼັງນີ້ຫັ້ນນະ ແລ້ວຂ້ອຍຊິພາເບິ່ງເດີ. ເພິ່ນແບບປິ່ນປົວແບບໄສຍະສາດ ຄົນນັບຖືເພິ່ນເນາະ ເພິ່ນຊື່ວ່າໝໍທີ່ວ່າມີຊື່ສຽງໃນເຂດນີ້. ຄຳພຸດຈະຂຶ້ນໄປຢາມເພິ່ນກ່ອນເດີ. ໝໍຕ້ອງເອີຍ ໝໍຕ້ອງ ໝໍເອີຍ ຢູ່ເຮືອນບໍ່? ໝໍຕ້ອງ ຂໍອະນຸຍາດຂຶ້ນຢ້ຽມຢາມຖາມຂ່າວເດີ ບໍ່ໄດ້ມາເຫັນເຫິງແລ້ວເດີ. ອັນນີ້ໝໍເນາະ ໝໍເພິ່ນໄດ້ນີ້ເນາະ ຄຳພຸດຈະເອົາຮາກຢາມາໃຫ້ເພິ່ນກິນໜ້ອຍໜຶ່ງເນາະ. ອັນນີ້ເນາະ ຖືວ່າເຮືອນຫຼັງນີ້ຖືວ່າເປັນເຮືອນຂອງໝໍ ຄຳພຸດຈະເຂົ້າມາຢ້ຽມຢາມຖາມຂ່າວເພິ່ນ. ນີ້ ເພິ່ນຢູ່ຜູ້ດຽວເດ້ເຈົ້າເອີຍເນາະ ເພິ່ນເຖິງເປັນໝໍພ້ອມ ເຖິງເປັນນັກດົນຕີພ້ອມໄດ໋ ອັນນີ້ເພິ່ນເອີຍເນາະ ເຫັນບໍ່? ເຮືອນຊານເພິ່ນນີ້ ເພິ່ນມີແຄນ ມີກະຈັບປີ້ ຖືວ່າເປັນ ໝໍຕ້ອງ ໝໍຕ້ອງ ໝໍ ໝໍກ່ອນເດີ ຂ້ອຍອ່ານກ່ອນເດີ. ຖືວ່າຄັກເລີຍຊັ້ນນະ ເພິ່ນຢູ່ຜູ້ດຽວເພິ່ນ ແຕ່ວ່າເພິ່ນມີໄຮ່ມີນາ ມີອັນນັ້ນ ທີ່ສຳຄັນນະ ເພິ່ນເປັນຫົວໃຈນັກດົນຕີເນາະ. ອັນເດ ຄຳພຸດຈະມາຢ້ຽມຢາມຖາມຂ່າວເພິ່ນ ແລ້ວຂໍອະນຸຍາດ ແລ້ວເອົາຢາມາໃຫ້ເພິ່ນກິນໜ້ອຍໜຶ່ງ ມື້ນີ້ເນາະ ຢາປະລອກປະຫຼາຍແຫຼະ ແກ້ໄຂບ້ານເຮືອນບ້ານຊ່ອງ. ເປັນຈັ່ງໃດໝໍ ຊ່ວງນີ້ບໍ່ໄດ້ໄປທາງໃດແລ້ວບໍ່? ໄປຫາກະມານີ້ ໄປຫາກະມານີ້ຫວາ? ໄປພໍ້ຄົນບໍ່? ໄປແມ່ນແຫຼະ ໄປທາງເມືອງຈຳພອງພູນ. ເຂົາມາຕ້ອນເອົາຫວາ? ເຂົາມາຕ້ອນ. ເປັນອັນເລີເຂົາ ເຂົາເປັນອັນເລີເຂົາ? ຈັກເປັນອັນໃດບໍ່ຮູ້ ມີແຕ່ໄປເບີຍໄປກໍມີແບບຄົນຄືເປັນບ້ານະ. ນຳຜີແຫຼະເນາະ ຄັນວ່າໄປເບິ່ງກໍໄປເປັນນຳຜີແຫຼະເນາະ. ບາງຄົນກໍໄປເຊົາແລ້ວ ເຊົາບ້ານ. ແຕ່ວ່າໄປເຮັດໄຮ່ເຮັດສວນຢູ່ ມາແລ້ວກັບລົງມານາແຈງ. ລົງມານາແຈງກໍມີແຕ່ຄົນລາຍການເປັນແນວດຽວແຫຼະ ບ້າເບີຍໄປລະ. ໂອ້ ບາງເທື່ອນະ ເຮົາເວົ້ານຳລະແລ່ນເຂົ້າປ່າພຸ້ນນະ ຜູ້ຍິງນະ. ຜີເນາະ ແມ່ນບໍ່? ເປັນຜີບໍ່ຫັ້ນນະ? ແມ່ນແຫຼະ. ຂໍອະນຸຍາດເນາະ ພີ່ນ້ອງເນາະ ຖືວ່າເພິ່ນຊື່ອັນ ເປັນໝໍ ໝໍຕ້ອງ ຖືວ່າເປັນໝໍທຳ ໝໍທີ່ວ່າໄສຍະສາດເຮົານີ້ລະເນາະ. ແມ່ນແຫຼະ ແຕ່ເພິ່ນບໍ່ໄດ້ເລື່ອງໄປປິ່ນປົວຄົນ ແຕ່ວ່າຫຼາຍຄົນ ແມ່ນແຫຼະ ລູກສິດລູກຫາເພິ່ນໄດ້ມາຕ້ອນມານຳເອົາເພິ່ນ ແມ່ນແຫຼະ ໄປປິ່ນໄປປົວ ແຕ່ເພິ່ນກໍບໍ່ໄດ້ຮຽກຄ່າລາຄາແພງ ເອົາແຕ່ນ້ຳໃຈເນາະ. ແມ່ນແຫຼະ ອັນນີ້ຖືວ່າເປັນໝໍທີ່ວ່າໝໍແທ້ເນາະ ທີ່ວ່າເພິ່ນບໍ່ໄດ້ຮຽກຄ່າຫຍັງ ແຕ່ວ່າຂຶ້ນນຳວ່າຄວາມພໍໃຈເພິ່ນໃຫ້ເທົ່າໃດເພິ່ນກໍເອົາເນາະ. ເອີ້ນວ່າໝໍນີ້ຖືວ່າເພິ່ນ ຈັກປີແລ້ວເຈົ້າ ອັນເລື່ອງເຮັດອັນນີ້ມານະໝໍ? ໄດ້ ໂອ້ 20 ປາຍປີ ແລ້ວ 20 ປາຍປີແລ້ວເນາະ. ແມ່ນ ເຮັດນຳອັນນີ້ເນາະ ເຮັດນຳສິນນຳທຳ. ແມ່ນ ເພາະວ່າກໍໄດ້ຍິນຂ່າວຊື່ສຽງເພິ່ນໂດ່ງດັງ ກໍຄືມີ ເອີ້ນວ່າລູກລ້ຽງເນາະ. ແມ່ນແລ້ວ ລູກລ້ຽງທີ່ວ່າເອີ້ນວ່າລູກລ້ຽງ ກໍຍ້ອນວ່າຜູ້ຫັ້ນມີການເຈັບເປັນ ແລ້ວກໍມາຕ້ອນມານຳເອົາເພິ່ນ ແລ້ວເພິ່ນກໍໄປປິ່ນປົວຕາມວິທີຂອງເພິ່ນນັ້ນລະເນາະ. ເຊົາດີແລ້ວເພິ່ນກໍມາ 138 ແລ້ວ 138 ຄົນ. ແມ່ນແລ້ວ ນີ້ບໍ່ແມ່ນງ່າຍເດ້ເນາະ ອັນນີ້ຖືວ່າຫັ້ນເນາະ. ເພາະວ່າຜູ້ໃດຂຶ້ນຫິ້ງນີ້ລະ ຜູ້ໃດບໍ່ໄດ້ຂຶ້ນ ວ່າເຮົາປິ່ນປົວທຳມະດາ ວ່າກໍອະໄພໂທດເນາະ ເຮົາເປົ່າວີທຳມະດານີ້ ແມ່ນບໍ່ແມ່ນລູກລ້ຽງ ນັບບໍ່ໄດ້ຫັ້ນເລີຍ ນັບໄດ້ເລີຍເນາະ. ວ່າຈູໄດ້ເອົາຂຶ້ນຫິ້ງແລ້ວດີແລ້ວເຊົາແລ້ວ ແມ່ນ 138 ຄົນແລ້ວ. ເຂົາຕັ້ງໜ້າຂຶ້ນມາເປັນລູກຫັ້ນນະ. ແລ້ວຂຶ້ນຫິ້ງເດ້ ວ່າເຄື່ອງກໍຍັງເໝິດວ່າ. ໂອ້ ເນາະ. ວ່າເຮົາເຮັດບໍ່ແມ່ນວ່າ ໂອ້ ເຮົາຊອກເງິນຊອກຄຳ. ອັນນີ້ມັນຊອກບ້ານເມືອງ ແມ່ນ ຊອກອິດທິພົນ ບໍ່ແມ່ນເຮົາຊອກເງິນຊອກຄຳເດ້. ມັນມີປັດໄຈໃຫ້ສັດທາສ່ຳໃດກໍແລ້ວແຕ່ເຂົາເຈົ້າ ແຕ່ເຮົາກໍມີນ້ຳໃຈຄືກັນ ກໍບໍ່ຮ້າຍບໍ່ຄຽດ. ໂອ້ ເພາະວ່າ ອັນນີ້ແຫຼະ ຫວັງດີຕໍ່ເຂົາ ເນາະ. ອັນນີ້ຖືວ່າເພິ່ນເປັນໝໍທີ່ວ່າລັກສະນະວ່າໂພດຄົນ ວ່າຊະໄປ ໂພດຄົນ ແບບໝາຍຄວາມວ່າ ໄປຮອດແລ້ວລູກເຂົາແນມແຕ່ມາຕ້ອນເອົາເພິ່ນເນາະ ເຮີເທົ່າໃດເພິ່ນກໍເອົາ ເພິ່ນບໍ່ເວົ້າວ່າ ໂອ້ ຂາຍທ່ອນເທົ່ານີ້ ເພິ່ນບໍ່ໄດ້ເວົ້າ. ແມ່ນ ເນາະ ເພາະເພິ່ນປົວຄົນມາເນາະ ອັນນີ້ນະ. ປັດໄຈຂອງເຈົ້ານະ ປັດໄຈຂອງເຈົ້າເຮີເທົ່າໃດເນາະ. ແມ່ນແລ້ວ ນີ້ຂໍອະນຸຍາດເນາະ ນີ້ວ່າຫິ້ງຫໍໝໍມົນເພິ່ນເປັນແນວນີ້ເຈົ້າເອີຍເນາະ. ເປັນຫໍໝໍມົນເພິ່ນ ຖືວ່າຄືເພິ່ນເລົ່າໃຫ້ຟັງຫັ້ນແຫຼະ ອັນຜູ້ທີ່ວ່າເພິ່ນປົວທຳມະດາແລ້ວບໍ່ໄດ້ອັນເອົາເສື້ອຂຶ້ນ ວ່າຊະໄປເນາະ ບໍ່ໄດ້ເອົາເສື້ອຂຶ້ນຫິ້ງຂຶ້ນຫຍັງຫັ້ນ ແມ່ນນັບບໍ່ຖ້ວນ. ແຕ່ວ່າຜູ້ທີ່ເອົາຂຶ້ນຫິ້ງ ແລ້ວແມ່ນເປັນລູກລ້ຽງເນາະ ລູກລ້ຽງກໍເອີ້ນວ່າ ເພິ່ນເປັນພໍ່ລ້ຽງເພິ່ນນະ ຈູທີ່ວ່າເພິ່ນປົວກໍເປັນລູກລ້ຽງເນາະ ແມ່ນ 138 ຄົນ ແຕ່ລະປີເນາະ ແຕ່ລະເດືອນ ບໍ່ແມ່ນແຕ່ລະປີ ແຕ່ລະເດືອນນະ ຖືວ່າຜູ້ທີ່ຂຶ້ນຫິ້ງນະ ບໍ່ແມ່ນສະເພາະວ່າປົວເທື່ອດຽວຫັ້ນ ຢູ່ໃນວັນທີປີເດືອນນີ້ ຮອດວັນພະວັນພອນວັນສິນຫັ້ນນະ ກໍຊິໄດ້ເກັບຢູ່ໃນບັນຊີສັງລວມມັນ ມາບູຊາໃຫ້ເຂົາໂຊກດີຕະຫຼອດນະ. ໂອ້ ນະຫັ້ນເນາະ ຈັ່ງຊັ້ນດອກ ບໍ່ແມ່ນວ່າ ໂອ້ ຂຶ້ນຫິ້ງກໍຂຶ້ນລະເດ້ ໄດ້ບູຊາທັງໝົດ ເພາະວ່າການອັນນ່າ ເຄົາລົບນັບຖື ແລະກະການຮັກແພງ ເພາະວ່າບໍ່ແມ່ນຫາເງິນ ສະພາບນີ້ບໍ່ແມ່ນຫາເງິນລະຫາ ໂພດຄົນ ຫາມະນຸດມະນາ ມະນຸດມະນາເນາະ ຫາອ້າຍນ້ອງ ເປັນມີລູກມີເຕົ້າ ມີບ້ານມີເມືອງ ຮັກແພງຫຼາຍແຫຼະ ຢາກສ້າງບ່ອນນີ້ ໂອ້ ເປັນຕົ້ນຕົວຫັ້ນນະ ເນາະ ເພາະວ່າໃກ້ຫຼືໄກກໍບໍ່ໄດ້ກຽດສັກສີຫຍັງ ເພາະວ່າຂໍແຕ່ວ່າ ໂອ້ ຜູ້ໃດມາຮອດມາເຖິງກໍບໍ່ໄດ້ປະ ເນາະ ສິ່ງທີ່ວ່າເຮົາມີການຈຳເປັນບໍ່ ອັນນັ້ນລະຂໍໂທດນຳເທົ່ານັ້ນ. ໂອ້ ຜ່ານມາກໍໄດ້ບໍ່ໄດ້ປະຜູ້ໃດດອກ. ເນາະ ຖືວ່າອັນເຈົ້າປັ່ນປົວຜ່ານມານີ້ເຈີບັນຫາໜັກໆ ແມ່ນເປັນແນວເລີ ແບບເຮົາປົວທາງໄສຍະສາດເນາະ ເອີ້ນວ່າປົວທາງທຳບໍ ທາງໄສຍະສາດເນາະ. ໜັກກໍມັນໜັກແຮງແລ້ວ ຖືວ່າພາຍໃນຮີດຄອງນີ້ ເປັນອັນນ່າ ເຊື້ອສາຍຫັ້ນນະ ແບບມີກຳມີເວນນີ້ ກຳມີເວນເນາະ. ໂອ້ ເພາະວ່າມັນເຊື່ອປູ່ຍ່າຕານາຍເຮົານີ້ຈັບຈອງ ບັດນີ້ເຮົາບໍ່ນັບຖືຫັ້ນນະ ຖືວ່າມັນກໍໄລ່ຄືກັນ ໄລ່ຄືກັນເນາະ ໄລ່ຈັບລູກຈັບຫຼານ ເພິ່ນວ່າເຊື້ອບໍ່ຕາຍວາຍບໍ່ຂາດ. ໂອ້ ໝາຍຄວາມວ່າອັນແຕ່ກີ້ລະເຮົາເຄີຍເຊື່ອຖືນຳພໍ່ແມ່ ພໍ່ແມ່ເສຍໄປແລ້ວ ລະເຮົາລະມາ ລະເຮົາເຮັດແນວອື່ນ ລະບໍ່ນັບຖືເພິ່ນ ແມ່ນແລ້ວ ເພິ່ນລະນຳມາເນາະ. ແມ່ນແລ້ວ ເພາະວ່າມັນຢູ່ໃນອັນນ່າ ວິທະຍາສາດກໍຕ່າງຫາກເນາະ ເພາະວ່າເຮົາ ລະບົບເຮົານີ້ມັນເປັນຮີດຄອງປະເພນີມາ ກໍເພິ່ນວ່າຮີດຂ້າ ຂ້າບໍ່ໄດ້ ຮີດໄທ ໄທບໍ່ມ້າງ ເພາະວ່າຮີດໃຜຄອງມັນ ແຕ່ແມ່ນຢູ່ໃນຝ່າຍພະພຸດທະເຈົ້ານີ້ແມ່ນສິ່ງດຽວທັງໝົດ ແຕ່ວ່າຕ່າງ ແຕ່ວ່າເຮົາຖືຢູ່ໃນອັນນ່າສັງຄົມຄອບຄົວແລ້ວ ມັນກໍຊິຕ່າງກັນ ເພາະວ່າໂຕນີ້ນີ້ ພາຍວ່າ ໂອ້ ເຈົ້າຖືສາສະໜາພະພຸດນະ ມັນກໍແມ່ນຢູ່ໃນສາສະໜາດຽວໝົດ. ໂອ້ ນະ ເນາະ ເພາະວ່າຕ່າງຢູ່ໃນຄອບຄົວນີ້ ມັນຖືສິນພໍ່ສິນແມ່ປູ່ຍ່າຫັ້ນນະ. ໂອ້ ແບບເພິ່ນມໍລະນະກຳແລ້ວ ເຮົາກໍໄດ້ຍົກມາໃສ່ຮີດໃສ່ຄອງ ແລ້ວນັບຖືໄປຕະຫຼອດບໍ່ ເພາະວ່າຢາກໄດ້ບຸນພະຄຸນ ເນາະ ນະ ຄັນຜູ້ໃດລະເລີງມາ ພໍ່ແມ່ປູ່ຍ່າເຮົາເສຍໄປຫັ້ນນະ ແລ້ວບໍ່ມີການເຄົາລົບນັບຖື ບໍ່ມີການເອົາມາອັນນັ້ນນັບຖື ກໍຖືວ່າເຮົາກໍຊິມີກຳ ມີກຳເນາະ. ເນາະ ເຈົ້າເນາະ ອັນນີ້ຖືວ່າເປັນ ເພິ່ນເປັນໝໍ ຊື່ວ່າຊື່ຕ້ອງເນາະ ເພິ່ນໝໍຕ້ອງ ເພິ່ນເຄີຍປິ່ນປົວ ເພິ່ນເລີ່ມເຮັດໃນເສັ້ນທາງນີ້ມາເກືອບ 20 ກວ່າປີແລ້ວ ທີ່ວ່າເພິ່ນໄດ້ປິ່ນປົວຄົນແບບເຮົາປົວທຳ ຫຼື ປົວໄສຍະສາດ ຖືວ່າໝໍເປົ່າໝໍວີນີ້ລະເນາະ. ຖືວ່າ ບ່ອນໄກ ເນາະ ບ່ອນໄກກໍໄປເນາະ ເມືອງຫວຽດກໍໄປມາ ຮອດຫວຽດພຸ້ນນະໄປນະ ໄປແມ່ນແລ້ວ ນີ້ໄປ ມາເດືອນນີ້ແຫຼະ ໄປເພາະປ້ອງອັນນັ້ນ ເດືອນ 12 ບໍ່ວ່າແຕ່ບໍລິເວນບ້ານເຮົານີ້ເນາະ ແມ່ນໄປຮອດຕ່າງເມືອງ ຕ່າງບ້ານ ຕ່າງແຂວງ ກໍໄປຮອດຕ່າງປະເທດອີກ ບໍ່ແກ້ວພຸ້ນ. ໂອ້ ເຫັນບໍ່ພີ່ນ້ອງເນາະ ຖືວ່າອັນຊື່ສຽງຂອງເພິ່ນມັນໂດ່ງດັງຈົນວ່າຮອດບໍ່ແກ້ວສາມຫຼ່ຽມຄຳພຸ້ນລະ ເພິ່ນໄປປິ່ນປົວມາ ສົມພໍຄຳພຸດຍັງໄດ້ຂ່າວ ແລ້ວຈັ່ງມາຮອດເພິ່ນພີ້ເນາະ. ຂອບໃຈ ເພາະວ່າຢູ່ບໍ່ແກ້ວເຂົາກໍນຳມາໄດ້ ເຂົາແຈ້ງການໃຫ້ອັນເຮົາເອງນະ ເຂົານຳມາວ່າ ໂອ້ ນ້ຳເພັດເຈົ້ານີ້ສອງມື້ ມື້ສາມຈັ່ງຮອດເຮືອນເຮົານີ້ນະ. ໂອ້ ຊ້ຳພຸ້ນນະ ນຳຮອດສາມມື້ພຸ້ນເນາະ. ແມ່ນແຫຼະ ໝໍກໍມີເຟສເນາະ ແມ່ນແຫຼະ ອິນເຟສ ໄດ້ເຫັນນຳອັນ ເນາະ ທ່ານອັນຄຳພຸດເພິ່ນວ່າ. ໂອ້ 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 ເນາະ ແມ່ນແລ້ວ ນັ້ນເດ້ ເຈົ້າເນາະ. ແມ່ນແລ້ວ ເຮົາກໍໄດ້ອອກລາຍການນຳເພິ່ນຫັ້ນແຫຼະ. ເນາະ ນີ້ເນາະ ເຈົ້າເນາະ ອັນເບິ່ງເຈົ້າເນາະ ອັນນີ້ຖືວ່າຫິ້ງຫໍພະເພິ່ນເນາະ ທີ່ເພິ່ນເຮັດນຳທິນນຳທຳ ປິ່ນປົວຄົນ ຖືວ່າເປັນອັນນີ້ເນາະ ເຈົ້າເນາະ. ຖືວ່າອັນນີ້ກໍຖືວ່າຍ້ອນວ່າບໍ່ແມ່ນອັນອື່ນໃດເຈົ້າເນາະ ຂ້ອຍກໍຍິນຊື່ສຽງເພິ່ນມາແຕ່ບ້ານຂ້ອຍມາວ່າ ໂອ້ ຢູ່ບ້ານຫັ້ນບ້ານນີ້ຍັງມີໝໍຊື່ຕ້ອງ ທີ່ວ່າເພິ່ນໄດ້ປິ່ນປົວຄົນແບບໝໍທາງເລືອກເນາະ ເຊັ່ນວ່າຄົນເບື່ອ ຄົນຫຍັງ ຖືວ່າຄົນເຈັບປົວ ໝໍປົວພະຍາດແລ້ວກໍບໍ່ເຊົາ ແລ້ວກໍມາຫາເພິ່ນ ກໍຖືວ່າເຊົາຫຼາຍຄົນ ຄືເພິ່ນເວົ້າໃຫ້ຟັງຫັ້ນເນາະ. ຄັນພະຍາດກໍເຮົາກໍຮູ້ ພະຍາດເພິ່ນກໍຮູ້ ແລ້ວເປັນນຳຜີບໍ ນຳຄົນ ແນວຕາບໍ່ເຫັນ ແນວກຳແນວເວນ ເພິ່ນກໍຮູ້ ເຫັນບໍ່ ເພິ່ນເຮັດອອກມານີ້ເນາະ. ຄຳພຸດກໍຖືວ່າໄດ້ມາຢ້ຽມຖາມຂ່າວເພິ່ນມື້ນີ້ ຖືວ່າເພິ່ນຢູ່ຜູ້ດຽວເຈົ້າເນາະ ແຕ່ວ່າເພິ່ນຍັງເບິ່ງເຮືອນເພິ່ນນີ້ ຖືວ່າອັນຫົວໃຈເພິ່ນນີ້ດົນຕີນຳໃດນີ້ນະ ມີດົນຕີນຳ ເບິ່ງ ສັງເກດເຫັນມີແຄນ ມີກີຕາເນາະ. ຖ້າເບິ່ງລາຍມືຄຳພຸດຈະມາອິນນຳເພິ່ນອີກ ຈະມາ ສອບປະຫວັດໃຫ້ມັນລະອຽດເນາະ ເພາະວ່າອັນນີ້ກໍເປັນຜູ້ໜຶ່ງໃດທີ່ວ່າເພິ່ນເປັນຄົນເກົ່າຄົນແກ່ຢູ່ແຖວນີ້ ແລ້ວກໍເປັນຄົນທີ່ວ່າເປັນໝໍທາງເລືອກ ເພາະວ່າບ້ານນີ້ກໍຖືວ່າບ້ານຫ່າງໄກຈາກຕົວເມືອງ. ຫຼັງຈາກທີ່ວ່າປິ່ນປົວຈາກພະຍາດບໍ່ເຊົາ ແລ້ວກໍປິ່ນປົວທາງເລືອກນີ້ ກໍຖືວ່າເພິ່ນເປັນຜູ້ໜຶ່ງທີ່ວ່າເປັນມົດເປັນໝໍ ຖືວ່າຄົນນັບຖືເພິ່ນເນາະ. ໄດ້ເດ້ເນາະ ອັນນີ້ຖືວ່າເປັນເຄື່ອງດົນຕີເພິ່ນເດ້ເຈົ້າເນາະ ເຄື່ອງດົນຕີທີ່ວ່າເພິ່ນຕີເພິ່ນ. ມື້ນີ້ຄຳພຸດຈະໃຫ້ເຮົາເຫັນສ່ຳນີ້ ແລ້ວຫຼາຍມື້ຄຳພຸດຈະກັບມາອີກເນາະ ມາເອົາລາຍລະອຽດໃຫ້ມັນຮູ້ລະອຽດເນາະ ຈະມາສອບຖາມເພິ່ນວ່າ ເພິ່ນຢູ່ທາງເລີ ຢູ່ທາງເລີມາແດ່ເນາະ ຄຳພຸດຊິຖາມເດີ.